ຍ່າງໄປຕະຫຼາດແຕ່ເຊົ້າມື້ນີ້ ຊອກຊື້ອາຫານມາຕຸນໄວ້ກິນ ຢ້ານນ້ຳຖ້ວມ. ຍ່າງເລາະແຕ່ເຊົ້າ ຊອກຊື້ຂອງຢູ່ຂອງກິນ ຕຸນໄວ້ ເຊົ້າຫຼາຍກໍບໍ່ມີຄົນທ່ຽວທາງ. ໄປ ອ້າຍນ້ອງກຳມະກອນ ຄົນຕ່າງປະເທດລຸກແຕ່ 5-6 ໂມງ ແຕ່ວ່າອ້າຍນ້ອງກຳມະກອນຄົນລາວເຮົາຍັງສຳບາຍ ເພາະວ່າຍັງຄ້າງຢູ່. ມາລະ ມາລະ ມາກໍເຮັດປາແຫ້ງກັນໝູ່ ແຫ້ງປາແດກປາຈາວ. ໂອ້ ຊ່າງຊິກິນ. ນີ້ໃບປາກົດແຫ້ງ ໂອ້ ປານາງນ້ອຍແຫ້ງ 15 ນີ້ແມ່ນໂລ 15 ພັນ 25 ນີ້ແມ່ນ 25 ພັນ 20 ນີ້ແມ່ນໂລລະ 20 ພັນ. ຂຽນງ່າຍໆ ສັ້ນໆ. ກິນເນາະ. ໂອ້ ມານະ ໃກ້ແລ້ວ ນີ້ມາ ໂອ້ ໃກ້ຫໍ່ເຂົ້າແລ້ວ. ໂອ້ ປາກົດ ປາລົດ ໂລເທົ່າໃດນີ້? 120,000 ໂລລະ 120,000. ປາຄໍ່ນີ້ຂາຍໂລເທົ່າໃດ? ໂອ້ ຫອຍ ເອົາ ຊອກຊື້ແມງດາມີບໍ່ນໍ? ໂອ້ ຈີນາຍກັບປູ. ອອກຊື້ແມງດາມາກິນ. ເຄີຍກິນກັບ ໂອ້ ຊອກຫາແມງດາກໍບໍ່ມີເນາະ. ແມ່ນແລ້ວເນາະ ແມ່ນ ແມງດາ ຍາມນີ້ນ້ຳຖ້ວມຄືບໍ່ໄດ້ກິນລະ. ໂອເຄ ຂອບໃຈຫຼາຍ. ໂອ້ ຜັກ ຊ່າງກິນຜັກ. ບຣອກໂຄລີ ເຂືອຫຳໝາກ ແຕງ. ໂອ້ ມະລະຂີ້ນົກ. ເບິ່ງດູ ໝາກເຜັດອັນນີ້ຄືວ່າເຫຼືອງອຶມເຫິມ. ໂອ້ ເປັນຕາແຊບເນາະ. ໂອ້ ຂຽບ ພວງເທົ່າໃດນີ້? 65 ພັນ. ຂຽບໝູ ຂຽບໝູ. ຂອບໃຈເດີ. ອີຫຍັງອັນນີ້? ປີ້ງເຂົ້າ ປີ້ງເຂົ້າ. ແຊບໃດ໋. ໂອ້ ແຊບໝົດເລີຍ ຖາມຄົນຂາຍ. ເອົ້າ ກະຊິມເບິ່ງ ບໍ່ແຊບບໍ່ເອົາເງິນ. ຍັງກ່ອນ ດຽວກັບມາຊື້ກິນນຳເຈົ້າ. ຊື້ຜັກກ່ອນ. ຂອບໃຈ ຂອບໃຈ. ໄຂ່ເປັດ ໄຂ່ໄກ່ ໄຂ່ເຄັມ ໄຂ່ຍ່ຽວມ້າ ຍ່ຽວມ້າ. ໂອ້ ເສັ້ນເຂົ້າປຽກ ອຳລຳເລີຍ. ໂອ້ ໝູ. ສາມຊັ້ນ ສ່ວນສັນຄໍ ຕັບ. ຄືໃດລະ? ອັນນີ້ຈັກຫົວໜຶ່ງນີ້? ມີສັບເດ້. ອັນນີ້ເອົາຫົວໜຶ່ງ. ເອົາໃສ່ນຳກັນໄດ້ບໍ່? ໄດ້ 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 ໃສ່ນຳກັນໄດ້. ໂອ້ ຊ່າງຊິກິນ. ຈານດຽວໜຶ່ງ 20,000 ກີບໜຶ່ງ. ຈານລະ 20,000. ເອີ ຊ້ຳເທົ່າແນ່ໄໝ? ຊື້ຄົບຈົບແລ້ວກະໄປຍ່າງເມືອບ້ານຕໍ່ໄປນີ້ນະ ຕ່າງອອກກຳລັງກາຍຕອນເຊົ້າ. ນີ້ ອັນນີ້ແມ່ນຕະຫຼາດກາງຄືນສ່ວນໜຶ່ງທີ່ເຂົາເຈົ້າຍ້າຍມາແຕ່ແຖວສີຫອມ. ກາງຄືນນີ້ອາຫານພື້ນບ້ານ ອາຫານລາວນີ້ເຕັມອາຍະ ຊ່ຳຊິກິນ. ຍ່າງເມືອບັດນີ້ 7 ໂມງຍັງ 10 ຍັງລົດ ຍັງບໍ່ມີລົດທ່ຽວທາງພໍປານໃດ. ໂອ້ ຄົນລາວເຮົາສຸດແສນສະບາຍເລີຍ ນອນເທົ່ານັ້ນທີ່ຄອງໂລກ. ເອົາມາແລ້ວກໍມາລ້າງເອງຕົວະບັດນີ້ ໃຜບອກຊື້ມາ ຊື້ມາແລ້ວກໍມາລ້າງເອງ. ສົມແດ່ ຜັກສະຫຼັດ. ໂອ້ ໂຕນີ້ຂອງແທ້. ດັກແດ້ ຊ່ຳຊິກິນບັດນີ້ ຈັ່ງເບິ່ງ. ໂອ້ ຢູ່ໃສລະ? ໂອ້ ເຫັດ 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 ເຫັດເຟືອງ ເຈົ້າເຫັດເຟືອງກິນກ່ອນ. ຄັກບັດນີ້ນະ ອຳລຳເລີຍ. ອັນນີ້ເຮັດຊຸບເຫັດໃຫ້ພັນລະເມຍກິນ ອັນນີ້ເຮັດຊຸບເຫັດ. ປີກໄກ່ ປີກໄກ່ ເອີ ໄກ່.